ຫຼົ່ນເກືອບເບິດແລ້ວ. ເວລາ ອັນນີ້ກໍຫ້ວຍເລີຍ. ຈະໄດ້ ໄອ້ດອນ ໄດ້ຫຍັງ? ໂອ້ຍ ໄດ້ຫຍັງ ບໍ່ໄດ້ອອກແຕ່ບ່ອນເລີຍ ລົມແຮງ. ນອນມ່ວນບໍ່? ແຈ້ງແລ້ວໄດ໋ນີ້ນະ ແຕ່ວ່າລົມນີ້ ປໍ ອູ້ໆໆ ຢູ່ ສຽງລົມນີ້ນະ ເບິດຄືນ. ຕອນມາວ່ານີ້ໄຄແນ່ ມາຮອດພີ້ແລ້ວລົມແຮງນະ. ສຽງລົມເປັນຕາຢ້ານ ບໍ່ຮູ້ວ່າຊິເຫັນນົກເຫັນກະຮອກບໍ່. ຄັນວ່າພໍ້ບັ້ງໄຟຍັງໄຄແນ່ ຄັນບໍ່ພໍ້ ຊົງຊິໄດ້ແຕ່ເບິ່ງລົງນີ້. ກ່ອນອື່ນກະກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນ. ມື້ນີ້ມາລັດເສົາແຕ່ເຊົ້າ. ຍ່າງອອກເບິ່ງກົກໝາກໄຮ ກໍເຂົ້າມາມື້ນັ້ນ ຫວ່າງນີ້ ບໍ່ຮູ້ວ່າເບິດແລ້ວຫຼືຍັງ. ໜ້າຊິເບິດແລ້ວ ງຽບຢູ່. ກົກນີ້ແຫຼະ ໝາກໄຮໃຫຍ່ນະ. ເບິດແລ້ວ ແລ້ວກໍຕາມເບິ່ງ. ຕັ້ງແຕ່ເຫັນ ຕັ້ງແຕ່ມີມື້ນັ້ນກະອາທິດທີສອງເລີຍນະ 2 ອາທິດແລ້ວເບິດ ເບິດອີ່ຫຼີ. ໂອ້ ເສຍດາຍເບິດໄວເລີຍ. ບໍ່ຮູ້ເປັນຂີ້ເຫຍື້ອ ຫຼື ຂີ້ກວາງ. ມັນຂີ້ນີ້ຫຼັງຈາກທີ່ເຮົາກັບໄປເດ້ ເພາະວ່າມື້ນັ້ນບໍ່ຍັງດັງ ນັ່ງດັກນີ້ໂລດ ດັກກະຮອກ ກົກໝາກໄຮໂຕນີ້ ກົກໝາກໄຮໂຕຕ່ຳໆ ແຕ່ມື້ນັ້ນບໍ່ທັນຂີ່ ມັນຂີ່ນຳຫຼັງເຮົາອີກ. ກົກນີ້ກໍເບິດຄັກເບິດແນ່ບາດນີ້ ມັນເບິດນຳລົມແນ່ ແລ້ວກໍລີງເຂົາແນ່ ກໍເລີຍເບິດໄວ. ກົກເກົ່ານະເບິດແລ້ວ ມາຫາເບິ່ງສອງກົກ ອີກກົກໜຶ່ງແມ່ນໃຫ້ອັນໝູ່ພັນໃໝ່ໄປ ບໍ່ຮູ້ວ່າເບິດຫຼືຍັງ. ບາດນີ້ມີແຕ່ຊິຫາກົກໃໝ່ຕໍ່ແລ້ວບາດນີ້ ກົກເກົ່ານະເບິດແລ້ວ. ລົມແຮງໆ. ມັນຍັງບໍ່ເຫັນຫຼັກເລີຍ. ໂອ້ ສຽງລົມນີ້. ບໍ່ໄດ້ຍິນສຽງຫຍັງເລີຍ ຍິນແຕ່ສຽງລົມ. ເມື່ອຍຍ່າງແລ້ວພີ່ນ້ອງເອີຍ. ຍ່າງຫາກົກໝາກໄຮ ຄັນພໍ້ກົກໝາກໄຮຈັ່ງຊິໄດ້ຍິງ ຄັນບໍ່ໄດ້ພໍ້ບໍ່ໄດ້ຍິງ ເພາະວ່າ ໂອ້ ມັນໃຕ້ຕົ້ນໄມ້ ເຮົາກໍບໍ່ຄ່ອຍເຫັນ ສຽງນົກກໍບໍ່ຄ່ອຍໄດ້ຍິນ ໄດ້ຍິນແຕ່ສຽງລົມ. ມາຮອບກ່ອນນີ້ ພໍ້ໝູປ່າເທົ່ານີ້ແຫຼະກັບພັນໄມ້ນະ. ກັບພຸງດີງໄປນຳກັນ. ບັດນີ້ຂ້ອຍຊິຍ່າງຕໍ່ໄປພຸ້ນແຫຼະ ໄປຍອດຫ້ວຍພຸ້ນແຫຼະ. ສຽງລົມອູ້ໆຢູ່ ບໍ່ ເປັນຕາຢ້ານໄມ້ຕົກໃສ່. ນີ້ ໝາກໄຮກົກແລກ ແຕ່ບໍ່ທັນສຸກນີ້ ໂອ້ ເສຍດາຍເລີຍ. ຄັນບອກກໍຍິງງ່າຍເລີຍ. ເບິ່ງງາມັນແຕ່ລະງາ ໝາກໄຮນ້ອຍນະ ກົກມັນນະ ບໍ່ທັນສຸກຊ້ຳ ໂອ້ ເສຍດາຍ. ຕອນນີ້ບໍ່ຮຽງຍ່າງມາໄກເຕີບ. ຄືຕອນນີ້ຍັງພະຍາຍາມຫາກົກໝາກໄຮສຸກຢູ່. ໂອ້ ຍ່າງມາໄກອີ່ຫຼີມື້ນີ້. ກົກໝາກໄຮບ່ອນດັກກັບບ່າວພາງໄດ້ບັງລົວ ກັບບ່າວພາງໄດ້ອີເຫັນ ຕອນນັ້ນດັກຢູ່ຫັ້ນແຫຼະ ຕອນພໍ່ສ່ຽວມາ. ບໍ່ມີໝາກ ໝາກໄຮໃຫຍ່ນະ ບໍ່ທັນເປັນໝາກ. ກົກໝາກເປື່ອຍກົກນີ້ນະ ໜາແມັດປາຍເດ້ ມັນໃຫຍ່ ແມັດປາຍ ເກືອບ 2 ແມັດພຸ້ນແຫຼະ ໃຫຍ່ອີ່ຫຼີ ໃຫຍ່ແລ້ວກໍຊື່ພ້ອມ. ແມ່ນເບິດ ໄມ້ເປື່ອຍພຸ້ນ ແມ່ນໝົດເລີຍນະ ເພາະວ່າບໍ່ມີຜູ້ໃດແຕະຕ້ອງມັນ. ນີ້ກໍພໍກົກໝາກໄຮ ແຕ່ບໍ່ມີໝາກ. ຄິດວ່າບໍ່ມີໝາກ ມາສ່ອງເບິ່ງເຕັມຢູ່ໝາກໄຮຂາວ ໝາກໄຮຫີນໂຕຂາວໆນະ ແຕ່ວ່າບໍ່ທັນສຸກ ມັນຫາກະເປັນເຕັມຢູ່. ພໍສອງກົກແລ້ວ ໝາຍໄວ້. ພໍໝາກສຸກນີ້ ໂອ້ຍ ເໝາະສຸດເລີຍ. ບໍ່ເຄີຍຍ່າງໄກຂະໜາດນີ້ເລີຍ. ຍັງຊິໄປຕໍ່ ກ່ຽວໄປພຸ້ນເລີຍບັດນີ້. ຈັກຊິພໍບໍ່ພໍບໍ່ຮູ້. ບໍ່ທັນໄດ້ຫຍັງຕອນນີ້. ພໍລີງບັກໃຫຍ່ເລີຍ ມັນໄປຄອນໄມ້ເປື່ອຍລົ້ມຄອນ. ບໍ່ຮຽງນັ່ງໄປຖ່າຍ ນັ່ງກຸກໃນລົດ. ມັນມາທາງນີ້ຕິດໆກັນປະມານ 3 ແມັດ. ໂຕບັກໃຫຍ່ອີ່ຫຼີ ແລ້ວກໍຍ່າງໄປຕາມນີ້. ບໍ່ໄດ້ຈັບໂທລະສັບ ບໍ່ໄດ້ຖ່າຍຢູ່. ກຳລັງນັ່ງໄປຖ່າຍ ມັນມາທາງຫຼັງ. ເຮົາໃສ່ເສື້ອນີ້ມັນກຸ້ມກືນ ມັນເປັນລາຍພາງ ກຸ້ມກືນກັບໃບໄມ້ ມັນເລີຍບໍ່ເຫັນ. ຍ່າງໄປທາງໜ້າທາງພຸ້ນເລີຍ. ມີໝາກໄຮແນ່ນອນ. ລີງກໍຍ່າງໄປທາງນີ້ແຫຼະ ແລະສຽງນົກພ້ອມ. ກົກນີ້ມັນຊິເບິດແລ້ວ ເຫຼືອເລັກໆນ້ອຍໆນະ ນົກເຂົາບໍ່ຫຼາຍ. ໂອ້ຍ ເສຍດາຍເດ້ ຢູ່ກ່ອນໜ້ານີ້ປະມານ 4-5 ມື້ນະ ຄືຊິຍັງເຕັມຢູ່. ອັນນີ້ໄດ້ຍິນສຽງນົກບໍ່? ບໍ່ເຫັນ. ບາງໄຮ່ກໍຍັງຢູ່ ແຕ່ວ່າຍັງບໍ່ຫຼາຍແຖວນີ້ ເຫັນນົກເຂົ້າຢູ່ ນົກປະລິວ ນົກກະແທດ ກັບນົກກະດົກນ້ອຍ. ເມື່ອກີ້ນີ້ລິງນີ້ຢູ່ໃນນີ້ ບໍ່ໄດ້ເຫັນຊ້ຳ ບໍ່ເຫັນຖ່າຍຄລິບ ແລ້ວກໍມັນແລ່ນໄປພຸ້ນເລີຍ. ແລ້ວກໍນົກເປົາປະມານຫົກເຈັດໂຕນັ້ນແຫຼະ ຍິງຖືກໂຕໜຶ່ງ ເຈີດໄປທາງພຸ້ນ ແລ້ວກໍບໍ່ເຂົ້າເລີຍບັດນີ້. ຍິງຖືກແຕ່ນົກກະແທດໂຕດຽວຕົກຢູ່ຫັ້ນ ກະຫັ້ນແຫຼະ ມີແຕ່ນົກເຂົ້າມາຍິງແລ້ວກະຖືກ ເຫັນແຕ່ຂົນມັນນະ ເພາະວ່າລົມແຮງຫັ້ນນະ ມັນບໍ່ນິ່ງ ແຕ່ໄປແນໃສ່ຕົ້ນໄມ້ນະ ຖືກທຸກລູກເລີຍ ຖືກເປົານະ. ຫາກໄປຍິງນົກນະ ບໍ່ຄ່ອຍຖືກຄັກ ມັນຖືກສຽດໄປສຽດມາ ແລ້ວກະເຫັນແຕ່ຂົນມັນສະ ບໍ່ຕົກ. ນົກເປົາຄືກັນ. ຕອນນີ້ 10 ໂມງແລ້ວ ມີແຕ່ຄ່ອຍກັບກ່ອນແຫຼະ. ຢູ່ນີ້ກໍປະມານ 30 ນາທີແລ້ວ ນົກເຂົ້າຢູ່ ແຕ່ວ່າມັນຍິງບໍ່ໄດ້ ລົມແຮງ ລົມແຮງອີ່ຫຼີນີ້. ນົກເປົາຂົນມັນຫຼົ່ນຢູ່ ແຕ່ວ່າບໍ່ຕົກເທື່ອນີ້ ເຈີດໄປທາງອື່ນ. ບາງໄຮ່ມັນໃກ້ຊິເບິດແລ້ວ ແຕ່ວ່າຕອນເຊົ້າຕອນແລງນີ້ນະ ກະຮອກເຂົ້າຢູ່ ເພາະເມື່ອກີ້ນີ້ໄດ້ຍິນສຽງກະຮອກຢູ່ແຖວນີ້ ກົກບັກໃຫຍ່ ແຕ່ວ່າຍິງຄ່ອນຂ້າງຈະຍາກແດ່. ຈັກຕົກໃສແລ້ວ ນົກນ້ອຍໂຕໜຶ່ງ ນົກກະແທດ. ຫຼົ່ນເກືອບເບິດແລ້ວ ເວລາ ອັນນີ້ກໍຫ້ວຍເລີຍ. ຕອນເຊົ້າຕອນແລງກະຮອກນີ້ໄດ້ຍິງຢູ່ ຄັນໄດ້ຂຶ້ນມາທາງນີ້ ແຕ່ວ່າມັນໄກອີ່ຫຼີ. ບໍ່ໃຫ້ຫຼົ່ນເລີຍນະ. ລົມນີ້ບໍ່ຢຸດບໍ່ເຊົາເລີຍ ຂະໜາດກະຮອກເຂົ້າໝາກໄຮ່ ກົກໝາກໄຮ່ກໍຍັງບໍ່ເຫັນ ຄ່ອຍສັງເກດອີ່ຫຼີຈັ່ງເຫັນ. ໂອ້ໂຫ ລົມອີ່ຫຼີ. ຕອນນີ້ຍ່າງມາຮອດຫ້ວຍແລ້ວ ເລາະລົງປະມານ 4 ກິໂລຈາກນີ້ໄປ. ເມື່ອກີ້ນີ້ບໍ່ເຫັນວ່າພູແຫຼະ ແຕ່ວ່າມັນລົງບໍ່ໄດ້ ມັນເປັນຜາ ກໍເລີຍເລາະແຄມຫ້ວຍ. ໄດ້ຍິນສຽງນົກກະດົກຮ້ອງຫວ່າງນີ້ນະ ໜ້າຈະມີໝາກໄຮ່ຄືກັນ ແຕ່ວ່າລົມນີ້ ໄດ້ຍິນແດ່ ບໍ່ໄດ້ຍິນແດ່ ໄດ້ຍິນເປັນບາດ ເລີຍຢ່າແລ້ວ. ຕອນນີ້ມັນກໍສວຍແລ້ວ. ໂອ້ ປາຊິວນີ້ ມັນຫຍາບຢູ່ນີ້. ໂອ້ ປາຊິວນີ້ ຫ້ວຍນີ້ເປັນຫ້ວຍໃຫຍ່ພໍສົມຄວນເດ້ ແຕ່ວ່າແຕ່ລະປີນີ້ ເດືອນ 10 ເດືອນ 11 ນີ້ເລີ່ມບໍ່ໄຫຼແລ້ວ. ແຕ່ວ່າດຽວນີ້ນະ ສ່ຳກັບລະດູຝົນເລີຍ ທັງໆທີ່ຊິຮອດເດືອນ 12 ແລ້ວນີ້. ລົງຮອດນີ້ ເຮົາຊິຂຶ້ນໄປນີ້ເລີຍ ລົງທາງນີ້ມັນໄກອີ່ຫຼີ ແລ້ວກໍຄົດໂຄ້ງ. ບໍ່ຮູ້ຊິກິນຫຍັງມື້ນີ້ ມື້ຄືນນີ້ກໍບໍ່ໄດ້ຈັບເກັດໄວ້. ກິນເຂົ້າແລ້ວ ແລ້ວກໍພາກັນນອນ. ອາກາດໜາວອີ່ຫຼີເດ້ ເບິ່ງແຕ່ລະຄົນກໍເມື່ອຍແດ່. ພັນໄມ້ກັບບໍ່ເດືອນໄປອີກ ການກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ຫຍັງ. ບໍ່ທັນໄດ້ຖາມເພິ່ນເລີຍມື້ເຊົ້ານີ້ ລຸກມາແລ້ວກໍເດີນທາງມາທາງພີ້ເລີຍ. ເມື່ອຍອີ່ຫຼີ ປະມານ 11 ໂມງປາຍແລ້ວນີ້. ໄດ້ນົກເພີ່ມໜຶ່ງ ໄດ້ນົກກະດູກສົບຂາວ. ໂຕນີ້ໂຕກາງໆ ໂຕສົບດຳ ຂົນແດງນະ ໃຫຍ່ສຸດໂຕນະ ສ່ຳນົກເປົ້າເລີຍ. ບໍ່ເດືອນ ບໍ່ແມ່ນບໍ່ໄດ້ຕື່ນແຕ່ມື້ເຊົ້ານີ້ບໍ່ຈັກນີ້. ໂອ້ ລົມແຮງອີ່ຫຼີ ພາກັນນອນ. ນອນຕໍ່. ພັນໄມ້ເດ້ ໝານບໍ່ມື້ຄືນນີ້? ບໍ່ໝານເລີຍ. ບໍ່ໝານເລີຍ. ສະບາຍດີ ສະບາຍດີ. ບໍ່ໝານເລີຍ. ໄປຮອດໃສຄືບໍ່ໝານ? ຜູ້ກົກມາໃຫ້ໄປຍິງກັບບ່າວພານ. ບໍ່ເຫັນ. ກາຍຂຶ້ນໄປອີກ ກາຍຂຶ້ນໄປ ກົກ ເຫັນບໍ່ ກົກໄມ້ເປື່ອຍລົ້ມ ບັກໃຫຍ່ໜຶ່ງລົ້ມຜ່ານທາງ ກາຍຫັ້ນຂຶ້ນໄປ ແລ້ວກະລົງມາຕາມກົ້ນຫ້ວຍ ເລາະລົງມາຕາມກົ້ນຫ້ວຍ ເຈັບເບິດຫົວເຂົ່ານີ້. ເຈັບຮອດພີ້ບໍ່? ບໍ່ ລົງມາຮອດທາງແລ້ວກະແວະຂຶ້ນທາງ ບໍ່ໄຫວລະ. ຊວນພັນເດືອນເຊົາເດ້ ໄປກະໂດດກ້ອນຫີນໄປມານີ້ບໍ່ໄດ້ຫຍັງເລີຍ ເຊົາໆ ຂຶ້ນທາງແລ້ວຫວາ. ເປັນຈັ່ງໃດອ້າຍດອນ ໄດ້ຫຍັງ? ໂອ້ຍ ໄດ້ຫຍັງ ບໍ່ໄດ້ອອກແຕ່ບ່ອນເລີຍ ລົມແຮງ. ນອນມ່ວນບໍ່? ສຽງຕົ້ນໄມ້ອຶບອຳອຶບອຳ. ໂອ້ຍ ບໍ່ກ້າອອກແຕ່ບ່ອນເລີຍວ່າ ໄປກໍຄືຊິບໍ່ພໍ້ຫຍັງດອກວ່າ. ແມ່ນ ໂອ້ ລົມແຮງເລີຍໄດ໋ມື້ຄືນນີ້. ຊ່ວງບ່າຍວ່າຈັກໜ່ອຍກິນເຂົ້າຫຍັງແລ້ວຊິພາກັນໄປພຸ້ນ. ໂດຍ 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 ຈັດໃຫ້ໄດ້ເດີ ເທົ່ານັ້ນ ບໍ່ນັ້ນແລ້ວຄ່ອຍຝາກໄວ້ໝູປ່ານະ ກໍບໍ່ຕ້ອງໄປທາງໃດ. ພໍ້ຢູ່ພຸ້ນບໍ່? ໂດຍ ຫຼາຍໂຕໄດ້ ປະມານ 10 ກວ່າໂຕນີ້ແຫຼະ. ຄັກໂອ້ຍ ຄັນໄດ້ພັນນົກນ້ອຍນະ ພັນໄມ້. ມັນເຊົາລົມ ຈະມີໂອກາດຢູ່ໄດ້ແບບນັ້ນໄດ໋. ໂດຍ ຄັນມັນລົມຈະບໍ່ໄດ້ຍິງ. ໂອ້ ມັນກົກກະບົກຫຼາຍເລີຍຢູ່ຫັ້ນ ຫຼາຍ ແລ້ວກໍກົກມະກອກອີກ ອັນ ຜ່ານດົງມາກິນນັ້ນ ພັນໄມ້ເອີຍ. ເທົ່ານັ້ນນະ ໄປທາງນັ້ນນະພໍ້ຕະຫຼອດໄດ໋ ບໍ່ໄດ້ເຄີຍໄດ້. ພໍຜ່ານນີ້ກໍຂ້ອຍຍິງນີ້ສ່ຳນີ້ແຫຼະ ສ່ຳກັບອັນຖັງສີນີ້. ປືນບໍ່ແຕກ ຜ່ານ ຜ່ານອັນນັ້ນ ມັນຕ້ອງພໍ້ເຮົາ ຜ່ານລາວາ. ອັນນີ້ຊີມເບິ່ງເດີ ຕຳຄວາມແຊບສຸດ ແຈ່ວໜໍ່ໄມ້ສົ້ມບໍ່? ແຈ່ວໜໍ່ໄມ້ສົ້ມ ສາມເທື່ອນີ້ນະ ມາເອົາມານະ ເອົາມາແຕ່ໃສ? ແຊບອີ່ຫຼີເດ້. ບໍ່ຕ້ອງໄປຫາກິນເລີຍ. ຂອງນ້ອງສາວ ສົມພໍໜໍ່ໄມ້ສົ້ມບໍ່ໝົດ ຄືຊິບໍ່ໄດ້ເນື້ອ ມັນກິນໃຫ້ໝົດມື້ນີ້ນະ. ແນວນັ້ນເນາະ ແຊບອີ່ຫຼີເດ້. ອ້າຍໃໝ່ຄັນໄປຫຼິ້ນຜູ້ສາວ ຄືຂອງອ້າຍໃໝ່ນີ້ຂອງບໍ່ດີເນາະ ຂອງປອມ ບໍ່ຕ່າງກັນກັບເຂົ້າຕົ້ມໝາກບວບ ມັນລວກໆຢູ່ ມັນບໍ່ຢາກແຂງ. ຄັກອີ່ຫຼີເດ້ ແຊບໆ. ບໍ່ເດືອນເຈົ້າກໍໄປບໍ່ມື້ເຊົ້ານີ້ນະ? ໄປ ໄປກັບອ້າຍໃໝ່ເລາະເບິ່ງແຊມອງແຊຫຍັງ. ຕົວະນະ ໄປຫຼາຍຄົນເດ້. ນອນບໍ່? ນອນຫາກະຕື່ນ. ບໍ່ດີເນາະ ບໍ່ເດືອນຂີ້ຕົວະເນາະ. ເຈົ້າມາເຜັດຈົນຫ້າໝາກຫົກໝາກນະ ຫຼືວ່າເອົາເຂົ້າບາດດຽວນີ້ ໂອ້ຍ ແຊບເລີຍ. ກິນເຂົ້າກິນນ້ຳນີ້ຄວາມແຊບບໍ່ໃຫ້ເວົ້າ. ນ້ຳອ້ອຍໜ້າ ກິນຫຍັງກໍແຊບເລີຍເນາະນະ. ມັນກໍຊິໄປໃສກໍບໍ່ໄດ້ແລ້ວບັດນີ້ ແຊບໂພດເດ້. ກຶກໄປກຶກມາເນາະ ນອນກ່ອນນະບາດ. ເປີດສາກກ່ອນ ຜູ້ໃດກໍເກງໃຈເນາະ ອົງມື້ນີ້ເນາະ. ເປີດສາກກ່ອນເດີ ເອົາບໍ່ໄດ້ເນາະ. ກົກກະບົກມີແຕ່ບ່ອນນີ້ ໄປພຸ້ນເນາະ ບ່ອນໄຂ່ແຫ້ງ. ທາງອັນນັ້ນເດ້ຊັ້ນນະ ທາງນ້ຳຄຳບໍ່ມີບໍ່? ກົກດຽວ ເບິດເດີ ເຮົາກິນກໍເບິດແລ້ວ. ບຸກລານໝົດນ້ຳຖ້ວມ. ປົກກະຕິຢູ່ລຸ່ມເນາະ ບໍ່ດີເນາະ ບໍ່ດີ ບໍ່ດີ. ບໍ່ດີສຳລັບເຮົາ ແຕ່ບໍ່ດີສຳລັບເຂົາ. ຜູ້ເຈົ້າຂອງນະ. ລອງເຮົາກໍດີ ມັນມີປາກິນ ເນາະ ມີປາຫຼາຍ. ຕອນນີ້ເຮົາພັກຜ່ອນກ່ອນ ສ່ວນທີມງານເຮົາແມ່ນກະກຽມໃນຕອນນີ້. ຜູ້ ພານໃໝ່ ບ່າວເດືອນ ອ້າຍດອນ ຂຶ້ນໄປທາງພຸ້ນ ທາງບໍ່ຮຽງ ອັນ ພໍ້ໝູປ່າວັງແລ້ວນີ້ ພໍ້ແຕ່ພຸ້ນແຫຼະ ແຕ່ວ່າທາງຂຶ້ນໄປກະຍາກ ມັນຊັນ. ເອົາ ມັນໝານເດີບັດນີ້ເດີ. ໂອເຄ ໂອເຄ ມາແລ້ວມື້ນີ້ນະ ບໍ່ໄດ້ຈັບຫຍັງນະ ຈັບນົກນ້ອຍແລ້ວມື້ນີ້ເສີ. ໄປນອນພຸ້ນບໍ່ ຫຼືກັບມານອນນີ້? ໂອ້ ຄັນບໍ່ມີຫຍັງກໍກັບມານອນ ຖ້າມີກໍນອນພຸ້ນ. ມີກໍກັບ ມີກໍກັບ ບໍ່ມີກໍກັບ ບໍ່ໄດ້ຖືຜ້າຫົ່ມໜາວໄດ້. ບໍ່ ພັນ ໄປພັນພາປີກາຍນີ້ ລາວບໍ່ໄດ້ຖືຫຍັງໃດ ເຂົາບອກຖືຜ້າຫົ່ມບໍ່ ຖືເປ້ບໍ່ ບັດມາພຸ້ນ ຂ້ອຍຕົ້ນລາວກໍເອົາອັນຜ້າຫົ່ມໃຫ້ລາວ ຂ້ອຍພັດເອົາເປ້ຫັ້ນ ໄອ້ຕົ້ນລາວອີ່ຫຼີໄດ໋ ໜາວ. ໂຫດກູຢູ່ບໍ່? ລາວວ່າບໍ່ ຢູ່ບ້ານຂ້ອຍແບບນີ້ເດ້ ລາວເວົ້າ ບໍ່ເຄີຍມີເປ້ ບໍ່ເຄີຍມີຜ້າຫົ່ມ ນອນໃສກໍນອນໂລດວ່າ. ໂອ້ຍ ບ້ານຂ້ອຍບໍ່ໄດ້ເອົາໄປນັ້ນເດ້. ໜາວແທ້. ໂອ້ ບໍ່ໄຫວດອກແນວນັ້ນນະ. ເອົ້າ ນອນພັກຜ່ອນຕັ້ງແຕ່ 12 ໂມງ ຈົນຕອນນີ້ 3 ໂມງປາຍ ໃຊ້ເວລາພັກຜ່ອນຢູ່ 2-3 ຊົ່ວໂມງ ພີ່ນ້ອງເອີຍ. ນອນມ່ວນອີ່ຫຼີ ຍາມໜາວ ນອນກາງເວັນກໍມ່ວນ ນອນກາງຄືນກໍມ່ວນ ແຕ່ວ່າກາງຄືນນີ້ລົມແຮງ ຕອນເວັນນີ້ໄຄແນ່ ຫຼັກໆແມ່ນຕອນເຊົ້າລົມແຮງນະ. ຄືຕອນເລີ່ມບ່າຍນີ້ບໍ່ປານໃດ ຄືຕອນນີ້ກະທຳມະດານີ້ ລົມມັນກະມາເປັນຈັງຫວະນະ. ລອງໄປພຸ້ນ ໄປທາງນ້ຳຄຳມື້ນີ້ ໄປຈອບເບິ່ງກົງເບິ່ງເດື່ອ ໄປຈອບນ້ຳຄຳພຸ້ນແຫຼະ ຢ້ານວ່າມັນເຂົ້າໄປທາງນັ້ນນະ. ຫາຢູ່ຫາກິນບໍ່ໄດ້ໝານປານໃດພີ່ນ້ອງເອີຍ ເພາະວ່າໜ້າລົມນີ້ກະຊິແບບນີ້ແຫຼະ ວ່າຊິຫາກິນທາງນ້ຳ ເອົາມອງນີ້ກະມີເອົາມານຳ ແຕ່ບໍ່ໄດ້ໃຊ້ ມັນກະມາຮອດມື້ວານນີ້ກະຕັ້ງໂຕບໍ່ທັນນະ ມັນມາຮອດຄ່ຳ ມາຮອດພີ້ກະ 6 ໂມງປາຍມື້ວານນີ້ ກະເລີຍເຮັດຫຍັງບໍ່ໄດ້ ວານນີ້ໄດ້ແຕ່ກິນຂຽດ. ສ່ວນມື້ເຊົ້ານີ້ບ່າວຮຽງກະເລາະເຕັມທີ່ຢູ່ ແຕ່ໃຊ້ເວລາຫຼາຍຊົ່ວໂມງ ໄປຕັ້ງແຕ່ປະມານ 5 ໂມງຈົນ 11 ໂມງລົງມາກະບໍ່ໄດ້ ມີແຕ່ຄ່ອຍແກ້ໂຕໃໝ່ຕອນນີ້ນະ ຊິໄປອີກ. ດຽວແຕ່ງໂຕກ່ອນ ແລ້ວກະຈຶ່ງໄປ ຫາກອາບນ້ຳແລ້ວ ອາກາດເຢັນຄັກເລີຍ. ພີ່ນ້ອງ ສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ກ່ອນອື່ນກະຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ບາງທີກະອາດຊິລົງຄລິບບໍ່ຕໍ່ເນື່ອງແດ່ພີ່ນ້ອງ ມັນກະຄືວ່າແຫຼະ ທີມງານເຮົາກະບໍ່ໄດ້ຄ່ອຍມີໃຜພ້ອມອັນນັ້ນ ແລ້ວກະລົມ ໄປທາງໃດບໍ່ໄດ້ ກະເລີຍບໍ່ຄ່ອຍໄປ ເພາະຊີວິດກະສຳຄັນຫັ້ນນະ ອັນຕະລາຍກັບລົມແຮງ. ເຮືອໃຫຍ່ກະຄືເຮືອອ້າຍຕິນີ້ກະຄ່າເຊົ່າແພງ ສ່ວນເຮືອບ່າວຮຽງກະຍັງບໍ່ທັນປະກອບແລ້ວ. ໄປກ່ອນພີ່ນ້ອງ ບາຍ.